ສະບາຍດີຊາວເທຣດເດີທຸກທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງ ຮັບບູເທຣດດິ້ງ ອີກເທື່ອໜຶ່ງ. ໃນວິດີໂອນີ້ເນາະ ຂ້າພະເຈົ້າຈະມາແບ່ງປັນຄວາມຮູ້ກ່ຽວກັບເທຣດເດີມືໃໝ່ເນາະ ທີ່ຢາກເລີ່ມຕົ້ນເທຣດ Forex ຈະເລີ່ມຕົ້ນແບບໃດເນາະ ແລະ ສຳລັບທ່ານໃດທີ່ເຂົ້າມາຢູ່ໃນຕະຫຼາດໃນສັກພັກໜຶ່ງແລ້ວເນາະ ແຕ່ວ່າຢາກເບິ່ງຄືນເນາະ ຢາກຮູ້ຄືນເນາະ ວິທີການເລີ່ມຕົ້ນໃນຕະຫຼາດ Forex ຄວນເລີ່ມຕົ້ນແບບໃດເນາະ ໃນຄລິບວິດີໂອນີ້ມີຄຳຕອບເນາະ. ມືໃໝ່ຢາກເທຣດຕະຫຼາດ Forex ຈະເລີ່ມຕົ້ນແບບໃດ? ໂຕນີ້ຈະເປັນຄຳຖາມຫຼາກຫຼາຍຄົນເນາະ ທີ່ຄົນທີ່ຍັງບໍ່ທັນໄດ້ເຂົ້າມາຢູ່ໃນຕະຫຼາດ Forex ແລະ ຄົນທີ່ເຂົ້າມາຢູ່ໃນຕະຫຼາດ Forex ເຮົາຈະເລີ່ມຕົ້ນແບບໃດ ສິ່ງທີ່ຖືກຕ້ອງເນາະ. ອັນນີ້ຈະເປັນຈຸດສຳຄັນເນາະ ໃນການເຂົ້າມາໃນຕະຫຼາດ Forex ເນາະ. ເຊິ່ງໃນຕະຫຼາດ Forex ນີ້ເນາະ ກ່ອນເຮົາຈະເຂົ້າມາໃນຕະຫຼາດ Forex ເນາະ ເຮົາຕ້ອງໄດ້ມີການກຽມຕົວກ່ອນ ກ່ອນການເທຣດ Forex ເນາະ. ເຊິ່ງການກຽມຕົວໃນທີ່ນີ້ເນາະ ມັນຕ້ອງມີການວາງແຜນ ຕ້ອງສຶກສາໃນລະດັບໜຶ່ງເນາະ ວ່າຕະຫຼາດ Forex ມັນເປັນຕະຫຼາດແບບໃດ. ສະນັ້ນ ໂຕນີ້ເຮົາຕ້ອງໄດ້ກະກຽມເນາະ. ສິ່ງທີ່ກະກຽມໂຕນີ້ມັນຊິມີຫຍັງແດ່ເນາະ? ສິ່ງທີ່ເຮົາຈະກະກຽມນີ້ ມັນຊິມີເຊັກລິດ ສິ່ງທີ່ກະກຽມ ມັນຊິມີຢູ່ຫ້າຂໍ້ເນາະ ຫຼັກໆເລີຍ ທີ່ເທຣດເດີມືໃໝ່ຄວນຮູ້ເນາະ, ຕ້ອງໄດ້ຮູ້ຫ້າສິ່ງນີ້ເປັນຂັ້ນພື້ນຖານເນາະ. ໂຕທີໜຶ່ງເນາະ ກໍຄືເງິນລົງທຶນເນາະ. ແນ່ນອນຢູ່ແລ້ວ ຖ້າວ່າເຮົາເຂົ້າມາໃນຕະຫຼາດ Forex ເນາະ ມັນຕ້ອງມີການລົງທຶນເນາະ, ມັນຕ້ອງມີການລົງທຶນ ແລະກະເຮົາຕ້ອງເອົາເງິນເຢັນເນາະ, ຕ້ອງເອົາເງິນເຢັນນີ້ມາລົງທຶນ. ເງິນເຢັນໃນທີ່ນີ້ເນາະ ມັນບໍ່ແມ່ນເງິນສະກຸນເງິນຍີ່ປຸ່ນເນາະ, ແຕ່ວ່າມັນເປັນເງິນທີ່ເຮົາສາມາດເສຍໄດ້ ທີ່ເຮົາສາມາດເສຍໄດ້ວ່າຊັ້ນຊະເນາະ, ບໍ່ຈຳເປັນທີ່ຈະໃຊ້ເງິນກ້ອນນີ້ເນາະ. ແລະ ການລົງທຶນຂອງແຕ່ລະຄົນນີ້ມັນຈະແຕກຕ່າງກັນເນາະ, ເພາະວ່າເຮົາຈະເລີ່ມຕົ້ນທີ່ທຶນບໍ່ເທົ່າກັນເນາະ, ເພາະວ່າເສດຖະກິດຂອງແຕ່ລະຄົນຈະບໍ່ຄືກັນ, ການເງິນຂອງແຕ່ລະຄົນຈະບໍ່ຄືກັນ. ອັນນີ້ແຫຼະ ຖ້າວ່າເຮົາມີຄວາມຮູ້ເນາະ, ເຮົາຕ້ອງເອົາເງິນລົງທຶນທີ່ໜ້ອຍທີ່ສຸດເນາະ ເພື່ອສາມາດໄປແລກເອົາເງິນຫຼາຍໆໄດ້. ອັນນີ້ກໍຄືຂໍ້ທີໜຶ່ງ, ເງິນການລົງທຶນຂອງແຕ່ລະຄົນອາດຈະບໍ່ຄືກັນເນາະ, ສະນັ້ນຈຸດນີ້ຈະເປັນຈຸດທີ່ສຳຄັນເນາະ ແລະ ຕ້ອງເອົາເງິນເຢັນໃນການມາລົງທຶນເນາະ, ບໍ່ວ່າຈະເປັນເງິນທີ່ເຮົາເສຍໄດ້, ເວລາເຮົາເສຍ ເຮົາຈະບໍ່ຕ້ອງຄິດ, ເຮົາຈະບໍ່ຕ້ອງເດືອດຮ້ອນກັບເງິນໂຕນີ້ໄປເນາະ. ອັນນີ້ກໍຄືໂຕສຳຄັນ, ເຮົາຕ້ອງແບ່ງເງິນອອກເປັນສອງກ້ອນເນາະ, ກໍຄືເຮົາຕ້ອງເອົາມາແບ່ງລົງທຶນໃນຕະຫຼາດ Forex ຕ້ອງເງິນທີ່ສາມາດເສຍໄດ້ ແລະ ບໍ່ເດືອດຮ້ອນ. ໂຕທີສອງເນາະ ເຮົາຕ້ອງເປີດບັນຊີກັບໂບຣກເກີເນາະ, ເຮົາຊິເລືອກໂບຣກເກີປະເພດໃດເນາະ, ເຊິ່ງໂບຣກເກີທີ່ຂ້າພະເຈົ້າແນະນຳເນາະ ຊິສາມາດຄລິກໃຕ້ລິງວິດີໂອໂຕນີ້ໄດ້ເນາະ, ໂບຣກເກີທີ່ຂ້າພະເຈົ້າໃຊ້ເນາະ. ໂບຣກເກີເປັນໂຕສຳຄັນເນາະໃນການເລືອກເນາະ, ຖ້າວ່າເຮົາເລືອກໂບຣກເກີບໍ່ດີເນາະ ໂຕນີ້ອາດຈະມີບັນຫາໃນໄລຍະຍາວໃນການເທຣດເນາະ. ເພາະວ່າໂບຣກເກີແມ່ນຫຍັງ? ໂບຣກເກີກໍເປັນນາຍໜ້າເນາະ, ຮັບຄຳສັ່ງຊື້ຂາຍແລ້ວສົ່ງເຂົ້າຕະຫຼາດເນາະ. ເຊິ່ງທຸກໆຄັ້ງທີ່ເຮົາຝາກເງິນເນາະ ແມ່ນເຮົາຝາກເງິນກັບໂບຣກເກີເນາະ. ເວລາເຮົາຖອນເງິນ ເຮົາຖອນເງິນຈາກໂບຣກເກີ. ອັນນີ້ຈະເປັນຕົວສຳຄັນຄືກັນເນາະ, ເຮົາຕ້ອງເລືອກໂບຣກເກີທີ່ມີຄວາມໜ້າເຊື່ອຖື ທີ່ສາມາດຝາກຖອນເປັນເງິນກີບ ເປັນທີ່ຜ່ານທະນາຄານລາວໄດ້. ອັນນີ້ກໍຄືຂໍ້ດີຂອງໂບຣກເກີເນາະ, ເຮົາຕ້ອງໄດ້ເລືອກ. ໂຕທີສາມເນາະ ແມ່ນເຮົາຕ້ອງສາມາດໃຊ້ TradingView ເນາະ. TradingView ແມ່ນຫຍັງ? TradingView ແມ່ນເວັບໄຊ ຫຼືວ່າໂປຣແກຣມທີ່ສາມາດວິເຄາະສິນຊັບດິຈິຕອນເນາະ, ບໍ່ວ່າຈະເປັນ Cryptocurrency, Forex, ທອງຄຳ, ດັດຊະນີຫຸ້ນຕ່າງໆ. ເປັນໂປຣແກຣມຍອດຮິດເນາະ ທີ່ຄົນທົ່ວໂລກທີ່ໃຊ້ໂປຣແກຣມ TradingView ນີ້ເປັນຕົວການວິເຄາະຕ່າງໆເນາະ. ອັນນີ້ກໍຄືຕ້ອງໄດ້ຮູ້ເນາະ. ເຊິ່ງ TradingView ນີ້ມັນຈະມີໂຕຟຣີ ແລະ ຈະມີໂຕໂປຣເນາະ. ໂຕຟຣີ ຖ້າວ່າຜູ້ທີ່ເລີ່ມຕົ້ນເນາະ ສາມາດເລີ່ມຕົ້ນທີ່ໂຕຟຣີກໍໄດ້ເນາະ, ສາມາດເອົາສິນຊັບ, ສາມາດເອົາອິນດິເຄເຕີ, ສາມາດໃຊ້ເຄື່ອງມືເລເອົາ ຟັງຊັນຕ່າງໆໄດ້ ກະໄດ້ຫຼາຍພໍສົມຄວນເນາະ, ກະຄືຄ່ອນຂ້າງວ່າໂອເຄແລ້ວແຫຼະ ສຳລັບ TradingView ເນາະ. ອັນນີ້ຄືຕ້ອງໄດ້ຮູ້ເນາະ ໂປຣແກຣມ TradingView ຫຼືວ່າເວັບໄຊ TradingView ເນາະ. ຖ້າຜູ້ໃດທີ່ຢາກສະໝັກ ແລະ ໄດ້ເປັນໂປຣເນາະ ກໍສາມາດສະໝັກໃຕ້ລິງວິດີໂອຕົວນີ້ໄດ້ເນາະ. ຕົວທີສີ່ເນາະ ແມ່ນຄອມພິວເຕີເນາະ. ຄອມພິວເຕີຕ້ອງມີຄອມພິວເຕີ PC ໂນ້ດບຸກ ຫຼືວ່າແທັບເລັດເນາະ. ເອົາຕົວໃດຕົວໜຶ່ງກໍໄດ້, ຖ້າມີຕົວໃດຕົວໜຶ່ງ ເອົາຕົວໃດຕົວໜຶ່ງກໍໄດ້. ເພາະວ່າເປັນຫຍັງຕ້ອງມີອຸປະກອນຊຸມນີ້ເນາະ? ຖ້າວ່າເຮົາບໍ່ມີອຸປະກອນຊຸມນີ້ເນາະ ເວລາເຮົາວິເຄາະເນາະ ມັນຈະມີການຈຳກັດຟັງຊັນ, ມັນມີການຈຳກັດໜ້າຕາຂອງ ໜ້າຈໍຕ່າງໆເນາະ ມັນບໍ່ສາມາດທີ່ຈະວິເຄາະແບບຍາວໆ ແບບກວ້າງໆໄດ້ ໃຫ້ເຮົາເຫັນພາບຫຼັກໆຂອງມັນເນາະ. ອັນນີ້ກໍຄືຕ້ອງມີເນາະ ຕ້ອງລົງທຶນໃສ່ອຸປະກອນກ່ອນ ຄອມພິວເຕີ ໂນ້ດບຸກບໍ ແທັບເລັດບໍ ອັນນີ້ເນາະ. ຖາມວ່າຖ້າເຮົາໃຊ້ໂທລະສັບໄດ້ບໍ່? ໄດ້ເນາະ ແຕ່ວ່າເວລາເຮົາວິເຄາະອາດຊິມີຂໍ້ຈຳກັດນິດໜ່ອຍ ນິດໜຶ່ງ. ເພາະວ່າເປັນຫຍັງ? ເພາະວ່າມັນຈຳກັດ ໜ້າຈໍມັນນ້ອຍໆເນາະ ບາງເທື່ອເຮົາຈະໃຊ້ສາຍຕາຫຼາຍເກີນໄປ. ອັນນີ້ເນາະ ໂຕທີສີ່ ຕ້ອງມີອຸປະກອນຄອມພິວເຕີ. ໂຕທີຫ້າແມ່ນຄວາມຮູ້ພື້ນຖານ ແລ້ວກະເທັກນິຄໍ ແລ້ວກະມາຍເຊັດ ອັນນີ້ຈະເປັນໂຕສຳຄັນເນາະ. ອັນນີ້ຈະເປັນໂຕສຳຄັນ ໂຕທີຫ້ານີ້ເປັນໂຕສຳຄັນເນາະ ແຕ່ແທ້ຈິງແລ້ວທຸກຢ່າງມັນກໍສຳຄັນແຫຼະໃນນີ້. ແລະ ສິ່ງທີ່ຕ້ອງກຽມຂອງການລົງທຶນກໍຄືຂ້າພະເຈົ້າເວົ້າເນາະ ຕ້ອງມີຄວາມຮູ້ພື້ນຖານ ມີເທັກນິຄໍ ມີມາຍເຊັດເນາະ. ຄວາມຮູ້ພື້ນຖານໃນທີ່ນີ້ເນາະ ສຳລັບຂ້າພະເຈົ້າເນາະ ຍົກເປັນພື້ນຖານກໍຄືຄຳສັບ ຄຳສັບພື້ນຖານຂອງຕະຫຼາດ Forex ມັນມີຫຍັງແດ່? ຈະເປັນ Forex ແມ່ນຫຍັງ? Pip Point Value ແມ່ນຫຍັງ? Buy Limit Sell Limit Buy Stop Sell Stop ແມ່ນຫຍັງ? ອັນນີ້ກໍຄືເຮົາຕ້ອງຮູ້ເນາະ ຕ້ອງໄດ້ຮູ້ກ່ອນ. ອັນນີ້ສ່ຳນີ້ ອັນນີ້ຄືພື້ນຖານຂອງມັນກ່ອນ ໃຫ້ເຮົາຮູ້ເນາະ. ຖ້າວ່າຜູ້ໃດຢາກຮູ້ຄຳສັບພື້ນຖານທຸກຢ່າງຂອງ Forex ເນາະ ກໍສາມາດເຂົ້າໄປທີ່ເວັບໄຊ haboo.com ເນາະ ຈາກນັ້ນແລ້ວໄປເຂົ້າທີ່ຄຳວ່າ Forex ແມ່ນຫຍັງ ແລ້ວມັນຊິລິດອອກມາໃຫ້ທຸກຄົນເຫັນເລີຍເນາະ. ອັນນີ້ກໍຄືພື້ນຖານ. ໂຕທີສອງເນາະ ຕ້ອງໄດ້ຮູ້ນຳໃຊ້ແພລດຟອມ MT4 MetaTrader 4 ຫຼືວ່າ MetaTrader 5 ເນາະ. ໂຕນີ້ຈະເປັນພື້ນຖານເນາະ ເຮົາຕ້ອງໄດ້ຮູ້ໃຊ້ເນາະ ໃຊ້ທີ່ນີ້ເຮົາຕ້ອງໄດ້ຮູ້ວິທີການນຳໃຊ້ ລັອກອິນບັນຊີເທຣດແນວໃດ ວິທີຕີແນວຮັບແນວຕ້ານແບບໃດ ວິທີການນຳໃຊ້ເຄື່ອງມື SL TP ແນວໃດ ຕ້ອງໄດ້ຮູ້ເນາະ ຕ້ອງໄດ້ຮູ້ໃຊ້ໂຕນີ້. ແລ້ວກະໂຕທີສາມເນາະ ເຮົາຕ້ອງໄດ້ຄຳນວນກຳໄລການຂາດທຶນ ຕ້ອງໄດ້ຮູ້ເນາະ ຕ້ອງໄດ້ຮູ້ກຳໄລ ຕ້ອງໄດ້ຮູ້ຄຳນວນການກຳໄລການຂາດທຶນ. ອັນນີ້ຈະເປັນຈຸດພື້ນຖານຂອງມັນ ເຮົາຕ້ອງໄດ້ຮູ້ກ່ອນ ແລະ ຖ້າເຮົາຊິຮູ້ກຳໄລການຂາດທຶນ ເຮົາຕ້ອງໄດ້ຮູ້ຄຳສັບຂອງມັນກ່ອນ ເພາະວ່າທຸກຢ່າງໃນການເຄື່ອນທີ່ຂອງລາຄາເນາະ ມັນຕ້ອງເລີ່ມຕົ້ນຈາກການຮູ້ຄຳສັບມັນກ່ອນເນາະ ຄຳສັບມັນກ່ອນ. ສະນັ້ນເຮົາຕ້ອງໄດ້ຮູ້ຄຳນວນວ່າມັນໄປຈັກຈຸດ ໄດ້ເທົ່ານີ້ ມັນໄປຂາດທຶນເທົ່ານີ້ SL ເທົ່າໃດ. ອັນນີ້ກໍຄືຄວາມຮູ້ພື້ນຖານຂອງມັນເນາະ. ແລ້ວກໍໂຕທີສອງນີ້ແມ່ນເທັກນິຄໍເນາະ. ເທັກນິຄໍນີ້ຄືປັດໄຈທາງການວິເຄາະທາງເທັກນິກເນາະ ປັດໄຈການວິເຄາະທາງເທັກນິກ. ໂຕນີ້ອາດຈະ ໃນນີ້ຂ້າພະເຈົ້າໃສ່ອາດຈະໃຫ້ຮູ້ໂຄງສ້າງຂອງຕະຫຼາດ ອັນນີ້ຄືພື້ນຖານເນາະ ໃຫ້ຮູ້ໂຄງສ້າງຂອງຕະຫຼາດກ່ອນ ຫຼືວ່າ market structure ເນາະ ວ່າການເຄື່ອນທີ່ຂອງລາຄາເປັນແບບໃດເນາະ ແນວໂນ້ມເປັນແບບໃດ ອັນນີ້ກໍຄືໂຄງສ້າງຂອງມັນ. ສອງ ໃຫ້ຮູ້ຈັກແນວຮັບແນວຕ້ານເນາະ ອັນນີ້ຄືພື້ນຖານເນາະ ທຸກຢ່າງໃນລະບົບເນາະ ມັນຕ້ອງມີແນວຮັບແນວຕ້ານ demand supply ເນາະ demand supply ຫຼືຮູບແບບການເຄື່ອນທີ່ຂອງລາຄານີ້ຕ້ອງໄດ້ຮູ້ ແລະກະແທ່ງທຽນ ຮູບແບບແທ່ງທຽນຕ່າງໆ ຕ້ອງໄດ້ຮູ້ເນາະວ່າມັນເປັນລັກສະນະແບບໃດ ຄວນແບບ ຖ້າມັນເປັນຮູບແບບພຶດຕິກຳແບບນີ້ ແພັດເທີນແບບນີ້ ເຮົາຕ້ອງເຂົ້າອໍເດີບາຍ ຫຼືອໍເດີເຊລ. ອັນນີ້ກໍຄືເທັກນິຄໍເນາະ ຕ້ອງໄດ້ຮູ້. ຕົວທີສາມກໍຄືມາຍເຊັດເນາະ ມາຍເຊັດ ໜຶ່ງ ເຮົາຕ້ອງໄດ້ສຶກສາກ່ອນການລົງທຶນ. ສຶກສາໃຫ້ດີໃນທີ່ນີ້ກໍຕ້ອງໄດ້ສຶກສາຫຼາຍໆຢ່າງ ບໍ່ວ່າຈະເປັນໂບຣກເກີ ບໍ່ວ່າຈະເປັນການເງິນ ບໍ່ວ່າຈະເປັນຄວາມສ່ຽງຕ່າງໆ ເຮົາຕ້ອງໄດ້ສຶກສາໄວ້ກ່ອນເນາະ. ອັນນີ້ຕົວທີໜຶ່ງເນາະ. ຕົວທີສອງແມ່ນຕ້ອງມີວິໄນ. ມີວິໄນໃນທີ່ນີ້ເນາະ ເຮົາຕ້ອງໄດ້ມີວິໄນໃນການເທຣດ ໃນການບໍລິຫານຕ່າງໆ ເຮົາຕ້ອງມີວິໄນກັບມັນ. ເມື່ອເຮົາເຂົ້າມາໃນຕະຫຼາດ Forex ເຮົາຕ້ອງມີວິໄນ ເຮົາຕ້ອງເຮັດແບບໃດ ຕ້ອງປະພຶດແບບໃດ ໃນການເຂົ້າມາເທຣດໃນຕະຫຼາດ Forex ເນາະ. ແລະ ຊຸມພວກນີ້ເນາະ ຈະເປັນເລິກໆເຂົ້າໄປ ເຮົາຊິເຈາະເລິກໆ. ຖ້າຜູ້ໃດທີ່ເຂົ້າມາໃນຕະຫຼາດ Forex ແລ້ວນີ້ຊິຮູ້ເນາະ ວິໄນເປັນແບບໃດເນາະ ຕ້ອງຮູ້ເລິກໆເຂົ້າໄປເນາະ. ສາມ ເຮົາຕ້ອງໄດ້ເຊື່ອໝັ້ນເທັກນິກຂອງຕົວເອງ. ແນ່ນອນຢູ່ແລ້ວ ຖ້າວ່າເຮົາຮຽນຮູ້ພື້ນຖານເທັກນິກແລ້ວ ເຮົາຕ້ອງມີລະບົບເຊັດອັບ. ຄືໃນທີສາມນີ້ ເຮົາຕ້ອງເຊື່ອໃນລະບົບເທັກນິກ ແລະ ການຕັດສິນໃຈຂອງຕົນເອງເນາະ. ກໍຄືຕົວນີ້ນີ້ ເຮົາຕ້ອງໄດ້ຮູ້ລະບົບເທຣດກ່ອນ. ລະບົບເທຣດມາຈາກໃສ? ມາຈາກຄວາມຮູ້ພື້ນຖານນີ້ແຫຼະ ຈະເປັນ demand supply ແນວຮັບແນວຕ້ານນີ້ເນາະ. ອັນນີ້ກໍຄືເຮົາຕ້ອງເຊື່ອໝັ້ນເທັກນິກເນາະ, ເທັກນິກທີ່ຕົວເອງ back test ເທັກນິກທີ່ຕົວເອງໃຊ້ໄວ້ໃນການເຮັດກຳໄລ ໃນການເຂົ້າອໍເດີ. ອັນນີ້ກໍຄືເຮົາຕ້ອງໄດ້ມີການ back test ກ່ອນ. ໃນອະນາຄົດເຮົາຈະມີການສອນເນາະ ໃນການ back test ແນວຮັບແນວຕ້ານບໍ demand supply ບໍ ຕ້ອງຄວນໃຊ້ແບບໃດ. ອັນນີ້ກໍຄືໂຕທີສາມເນາະ, ຕ້ອງໄດ້ເຊື່ອໝັ້ນເທັກນິກຂອງຕົນເອງ ແລະກະຕັດສິນໃຈຂອງຕົນເອງ. ໂຕທີສີ່ເນາະ ແມ່ນ ບໍລິຫານຄວາມສ່ຽງ. ການບໍລິຫານຄວາມສ່ຽງຂອງແຕ່ລະຄົນອາດຈະແຕກຕ່າງກັນເນາະ ເພາະວ່າການເລີ່ມຕົ້ນດ້ວຍທຶນທີ່ບໍ່ຄືກັນ. ບາງຄົນອາດຈະເລີ່ມຕົ້ນດ້ວຍທຶນ 1000, 2000, 3000, 4000, 5000 ຊີ້ນະ. ບາງຄົນອາດຈະເລີ່ມຕົ້ນ 50 ຫຼຽນ, 100 ຫຼຽນ ຈັ່ງຊີ້ ມັນຈະແຕກຕ່າງກັນ. ສະນັ້ນຈຸດນີ້ ການບໍລິຫານຄວາມສ່ຽງໃນຈຸດນີ້ນີ້ ໃນແຕ່ລະຄັ້ງທີ່ເຮົາເທຣດ ເຮົາຕ້ອງບໍລິຫານແນວໃດເນາະ? ສຳລັບຂ້ອຍເນາະ ຢ່າງຕ່ຳເນາະ ເຮົາຕ້ອງບໍລິຫານຄວາມສ່ຽງປະມານ 1% ຂອງພອດທີ່ເຮົາມີເນາະ ບໍ່ວ່າຢູ່ໃນພອດນອກພອດເນາະ. ອັນນີ້ເຮົາຕ້ອງບໍລິຫານຄວາມສ່ຽງລະດັບ 1% ເພື່ອເຮົາຈະຢືນໃນໄລຍະຍາວໄດ້ເນາະ. ຖ້າວ່າເຮົາບໍລິຫານຄວາມສ່ຽງ ສົມມຸດວ່າເຮົາມີເງິນ 1000 ຫຼຽນເນາະ ເຮົາສາມາດສູນເສຍ ຫຼືວ່າເຮົາສາມາດ SL ເທົ່າໃດ ເຮົາຕ້ອງບໍລິຫານກ່ອນ. ຖ້າ 1% ແນ່ນອນຢູ່ແລ້ວ ເຮົາຕ້ອງເສຍເທົ່າໃດ ຕ້ອງຄຳນວນກ່ອນ. ຖ້າເຮົາຄຳນວນຄວາມສ່ຽງອອກມາໄດ້ແລ້ວເນາະ ເຮົາຈຶ່ງສາມາດຄຳນວນ lot size ອອກມາ. ຈາກນັ້ນ lot size ທີ່ເຮົາຄິດໄລ່ອອກມາ ເຮົາຈຶ່ງສາມາດວ່າເຮົາຊິເທຣດຍ້າຍ lot ແບບໃດເນາະ. ອັນນີ້ກໍຄືຕ້ອງໄດ້ຮູ້ການຄຳນວນຄວາມສ່ຽງອອກມາກ່ອນເນາະ. ຕົວທີຫ້າເນາະ ແມ່ນບໍ່ຕ້ອງໃຊ້ອາລົມເໜືອກວ່າເຫດຜົນ. ຄວາມໝາຍບໍ່ຕ້ອງໃຊ້ອາລົມເໜືອກວ່າເຫດຜົນ ຄວາມໝາຍວ່າເຮົາຕ້ອງໃຊ້ເຫດຜົນຫຼາຍກວ່າອາລົມເນາະ. ຄືຄວາມໝາຍ ຖ້າເຮົາຊິເທຣດໃນແຕ່ລະມື້ເນາະ ເຮົາຕ້ອງໄດ້ມີເຫດຜົນກ່ອນ ຫຼືວ່າເຮົາສ້າງເງື່ອນໄຂ ຫຼືວ່າ trade setup ຫັ້ນແຫຼະເນາະ trade setup. ສົມມຸດວ່າເຮົາຊິເທຣດແນວຮັບແນວຕ້ານ ຖ້າເຮົາຊິເຊວ ມັນຕ້ອງຮອດແນວຕ້ານກ່ອນ ແລະມັນເກີດພຶດຕິກຳອີ່ຫຍັງທີ່ເຮົາສ້າງເງື່ອນໄຂໃນຈຸດນັ້ນເນາະ. ຖ້າມັນເຂົ້າເງື່ອນໄຂ ຫຼືເຫດຜົນຕົວນັ້ນ ເຮົາຈຶ່ງກົດເຊວເນາະ. ຖ້າມັນບໍ່ເຂົ້າ ເຮົາຕ້ອງໄດ້ລໍຖ້າຕໍ່ໄປ. ອັນນີ້ກໍຄືເຮົາບໍ່ຕ້ອງໃຊ້ອາລົມເໜືອກວ່າເຫດຜົນເນາະ ເຮົາຕ້ອງໃຊ້ເຫດແລະຜົນໃນການເທຣດເນາະ. ໂຕທີຫົກເນາະ ເຮົາຕ້ອງຮຽນຮູ້ສິ່ງໃໝ່ໆ ແລະພັດທະນາຕົນເອງ. ໃນການຮຽນຮູ້ສິ່ງໃໝ່ໆໃນຈຸດນີ້ເນາະ ເຮົາກໍສາມາດພັດທະນາຕົນເອງ ໄປຟັງພອດແຄສ ຫຼືວ່າແລກປ່ຽນຄວາມຮູ້ກັບຄົນທີ່ມີປະສົບການ ກັບຄົນທີ່ປະສົບຜົນສຳເລັດໃນດ້ານການເທຣດ ຫຼືວ່າຄົນທີ່ມີກຳໄລທີ່ແທ້ຈິງໃນການເທຣດເນາະ. ອັນນີ້ກໍຄືການຮຽນຮູ້ສິ່ງໃໝ່ໆ ຮຽນຮູ້ຈາກໝູ່ຄູ່ ຫຼືວ່າເພື່ອນຮ່ວມອາຊີບດຽວກັນເນາະ. ການພັດທະນາຕົວເອງເນາະ ກໍຄືການໄປຟັງຢູທູບ ເບິ່ງພອດແຄສ ຫຼືວ່າການຊື້ປຶ້ມຕ່າງໆ ມາເບິ່ງວ່າການປຽບທຽບປຶ້ມແຕ່ລະເຫຼັ້ມ ແຕ່ລະຫົວ ພອດແຄສແຕ່ລະອັນ ແລ້ວມາປະຍຸກໃຊ້ກັບຕົວເອງ. ເພື່ອຫຍັງ? ກໍເພື່ອໃຫ້ເຮົາມີ mindset ໃຫ້ເຮົາມີວິໄນໃຫ້ຫຼາຍກວ່າເກົ່າເນາະ. ອັນນີ້ກໍຄືຂໍ້ທີຫົກເນາະ ຮຽນຮູ້ສິ່ງໃໝ່ໆ ແລະພັດທະນາຕົວເອງ. ອັນນີ້ກໍຄືໃນຕະຫຼາດ Forex ເນາະ ກ່ອນການລົງທຶນນີ້ເຮົາຈະກຽມປະມານນີ້ເນາະ. ແລະກະການເທຣດສ້າງກຳໄລແບບໃດເນາະ? ຫຼາຍຄົນອາດຈະມີຄຳຖາມ ສ້າງກຳໄລແບບໃດ ລົງທຶນເທົ່າໃດຂັ້ນຕ່ຳເນາະ? ຊຶ່ງຫຼາຍໆຄົນອາດຈະມີຄຳຖາມແບບນີ້. ຊຶ່ງການເທຣດນີ້ໄດ້ກຳໄລແບບໃດ? ໃນຕະຫຼາດ Forex ເນາະ ມັນຊິເປັນສ້າງກຳໄລທັງຂາຂຶ້ນທັງຂາລົງເນາະ. ເພາະວ່າສາມາດສ້າງກຳໄລທັງຂາຂຶ້ນທັງຂາລົງ. ສະນັ້ນ Technical Mindset ການບໍລິຫານຄວາມສ່ຽງ ຕົວນີ້ຈະເປັນຕົວສຳຄັນເນາະ. ເພາະວ່າລາຄາມັນຊິມີການຂຶ້ນມີການລົງຕາມ Technical ຫຼືວ່າຕາມເສດຖະກິດໂລກເນາະ. ບໍ່ວ່າຈະເປັນຖ້າເທຣດທອງຄຳເນາະ ມັນຕ້ອງຫຼາຍໆປັດໄຈເນາະ ໃນການເຄື່ອນທີ່ຂອງລາຄາເນາະ ມັນຈະມີຫຼາຍປັດໄຈໃນການຂຶ້ນການລົງຂອງລາຄາເນາະ. ອັນນີ້ກໍຄືການເທຣດສາມາດສ້າງກຳໄລແບບທັງຂາຂຶ້ນແບບຂາລົງເນາະ ແລະການເທຣດນີ້ເປັນການເທຣດແບບສັນຍາເນາະ ກໍຄືເຮົາເທຣດສ່ວນຕ່າງຂອງລາຄາເນາະ ເຮົາຈະບໍ່ໄດ້ຖືສິນຊັບທີ່ແທ້ຈິງຂອງມັນເນາະ. ອັນນີ້ກໍຄືໃຫ້ເຮົາຮູ້ເນາະ ລັກສະນະແບບນັ້ນ. ໂຕທີສອງນີ້ ການລົງທຶນນີ້ເລີ່ມຕົ້ນເທົ່າໃດເນາະ? ເຊິ່ງໂຕນີ້ມັນຂຶ້ນກັບໂບຣກເກີທີ່ເຮົາເລືອກເນາະ ເຮົາຊິເລືອກເລີ່ມຕົ້ນເທົ່າໃດ ບາງໂບຣກກໍ 5 ຫຼຽນ 10 ຫຼຽນເນາະ. ແທ້ຈິງຖ້າຄົນທີ່ມີການວາງແຜນ ຫຼືວ່າຄົນທີ່ເຂົ້າມາໃນອາຊີບນີ້ແທ້ໆ ມັນຕ້ອງມີການວາງແຜນການເງິນທີ່ດີກວ່າເນາະ ວ່າການເທຣດເຮົາຊິເອົາມາລົງທຶນເທົ່າໃດ ແລະຄວນການ money management ແບບໃດ ລັກສະນະແບບໃດ. ອັນນີ້ກໍຄືການເທຣດເນາະ ມັນຕ້ອງມີການວາງແຜນ ແຕ່ວ່າເລີ່ມຕົ້ນ ການເລີ່ມຕົ້ນໄດ້ໜ້ອຍເນາະ 5 ຫຼຽນ 10 ຫຼຽນກໍໄດ້. ອັນນີ້ຄືການເທຣດເນາະ ສ້າງກຳໄລແບບໃດ ແລະກະການລົງທຶນເທົ່າໃດເນາະ. ຕໍ່ມາເປັນຫຍັງຈຶ່ງສຶກສາຕະຫຼາດການເງິນເນາະ? ໃນນີ້ຂ້າພະເຈົ້າແຊກຕະຫຼາດການເງິນລວມເລີຍເນາະ ບໍ່ວ່າຈະເປັນ Forex, Crypto, ທອງຄຳ, Stock ເນາະ. ເພາະວ່າເປັນຫຍັງຂ້າພະເຈົ້າຈຶ່ງເອົາຕະຫຼາດການເງິນມາລວມກັນເນາະ? ເພາະວ່າມັນເຊື່ອມຕໍ່ກັນເນາະ. ເພາະມັນເຊື່ອມຕໍ່ກັນ ຂ້າພະເຈົ້າເລີຍເອົາຍົກຕົວນີ້ ຫຼ ຫຼາຍໆປະເດັນມາໃສ່ເນາະ. ໃນນີ້ເນາະ ເປັນຫຍັງຄືເລືອກຕະຫຼາດ ເປັນຫຍັງຄືເລືອກສຶກສາຕະຫຼາດການເງິນເນາະ? ມັນຈະມີຫຼາກຫຼາຍປັດໄຈເນາະ ໃນປັດຈຸບັນເນາະ ກໍຄືເຮົາຈະເຫັນອັນດັບທີໜຶ່ງກໍຄືເງິນເຟີ້ເນາະ. ເງິນເຟີ້ເປັນຕົວທຳລາຍເນາະ ທຳລາຍສະພາບຊີວິດເນາະ ຫຼືວ່າການດຳລົງຊີວິດຂອງເຮົານີ້ ເງິນເຟີ້ນີ້ເປັນຕົວທຳລາຍຫຼາຍທີ່ສຸດເລີຍ ໂດຍທີ່ທຳລາຍແບບງຽບໆທີ່ເຮົາບໍ່ຮູ້ຕົວ. ຖ້າປະຊາຊົນທຳມະດາສາມັນເນາະ ທີ່ອາໄສເງິນເດືອນ ມີລາຍໄດ້ໜ້ອຍ ກໍຄືມີຜົນກະທົບໜັກ. ຖ້າຄົນທີ່ມີເງິນ ມີທຸລະກິດ ອາດຈະມີຜົນກະທົບເລັກໆນ້ອຍໆ ກໍວ່າກັນໄປເນາະ. ເງິນເຟີ້ເນາະ ມັນເກີດມາຈາກໃສເນາະ? ມັນເກີດມາຈາກເສດຖະກິດໂລກ ແລະກະຄວາມບໍ່ສົມດຸນພາຍໃນປະເທດເນາະ. ໜຶ່ງ ມັນອາດຈະເກີດຈາກດອນລາສະຫະລັດຈະເປັນຫຼັກເນາະ ເພາະວ່າດອນລານີ້ມັນສາມາດພິມເງິນ ຫຼືວ່າເຟດຂອງສະຫະລັດນີ້ສາມາດພິມເງິນທີ່ບໍ່ມີເພດານເນາະ ສາມາດພິມເງິນເທົ່າໃດກໍໄດ້ເນາະ. ເມື່ອມີການພິມເງິນຫຼາຍເກີນໄປ ເງິນມັນອາດຊິເຟີ້ເນາະ ແລ້ວມັນຊິມີຜົນກະທົບຕໍ່ຄົນທີ່ຄອງດອນລາເນາະ. ຄືເຮົາຍົກຕົວຢ່າງ ຖ້າປະເທດເຮົາເນາະ ໃນສະໄໝແຕ່ກີ້ເນາະ ເອົາຊ່ວງປະມານປີ 2018-19 ກ່ອນໂຄວິດເນາະ ເງິນດອນລາ 100 ດອນລາເທົ່າຢູ່ 800,000 ເນາະ ແລ້ວມາຮອດປັດຈຸບັນນີ້ 2 ລ້ານປາຍ ມັນຂຶ້ນຈັກກີ່ເທົ່າເນາະ. ສະນັ້ນຈຸດນີ້ແຫຼະ ຈຸດທີ່ປະຊາຊົນ ຫຼືວ່າຄົນເຮົານີ້ທຳງານຍາກ ຫຼືວ່າຫາລ້ຽງອາຊີບນີ້ຍາກຂຶ້ນ ການບໍລິຫານຈັດການຊີວິດນີ້ຍາກຂຶ້ນ. ຍ້ອນຫຍັງ? ເພາະວ່າທຸກຢ່າງເນາະ ປະເທດເຮົານີ້ມັນປະເທດທີ່ມີການນຳເຂົ້າເນາະ ເປັນປະເທດນຳເຂົ້າຕົ້ນໆເນາະ ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກຕ່າງໆ ແມ່ນເຮົາຈະນຳເຂົ້າ. ສະນັ້ນເວລາເຂົານຳເຂົ້າ ເຂົາຈະຕີເປັນເງິນຕາຕ່າງປະເທດເນາະ ເງິນຕາຕ່າງປະເທດ. ສະນັ້ນຈຸດນັ້ນເປັນຈຸດທີ່ເຮົາຫັ້ນຕ້ອງຫາເງິນຫຼາຍຂຶ້ນ. ລາຄາຕ່າງປະເທດ ລາຄາເປັນດອນລາ ຫຼືວ່າເປັນເງິນບາດ ຍັງສ່ຳເກົ່າ, ແຕ່ວ່າເງິນກີບ ເຮົາຕ້ອງເອົາເງິນກີບໄປແລກເອົາເງິນຈຳພວກນີ້, ເຮົາຕ້ອງເອົາເງິນກີບມະຫາສານ. ຫຼັງຈາກແຕ່ກີ້ ສົມມຸດວ່າ ຫຼັງຈາກປີ 2018 ເນາະ, ກ່ອນປີ 2018 ປະມານຢູ່ 100 ຫຼຽນ ເທົ່າຢູ່ກັບ 800,000, ແລ້ວ 100 ຫຼຽນປັດຈຸບັນນີ້ 2 ລ້ານປາຍ. ສະນັ້ນ ເວລາເຮົາໄປຊື້ເຄື່ອງໃນປັດຈຸບັນນີ້ ສົມມຸດວ່າເຮົາຊື້ເຄື່ອງ 100 ຫຼຽນຫັ້ນນະ, ເຮົາຕ້ອງຫາເງິນຈຳນວນ 2 ລ້ານ ຫຼືວ່າ 2 ລ້ານອັບ ໄປຊື້ມູນຄ່າ ຫຼືວ່າສິ່ງຂອງຕ່າງໆທີ່ມີມູນຄ່າ 100 ຫຼຽນ. ອັນນີ້ກໍຄືຄວາມບໍ່ສົມດຸນກັນເນາະ ລະຫວ່າງລາຄາສິນຄ້າກັບເງິນປັດຈຸບັນ ເພາະວ່າມັນມີເງິນເຟີ້. ເວົ້າງ່າຍໆ ຄືຖ້າປຽບທຽບໃສ່ເງິນບາດເນາະ ໃນຊ່ວງປີ 2018-19 ເງິນບາດຢູ່ທີ່ປະມານ 250,000 ກີບ ຫຼືວ່າ 260,000 ກີບ, ປັດຈຸບັນຢູ່ທີ່ 600,000 700,000. ຈຸດນີ້ແຫຼະເປັນຈຸດທີ່ມັນບໍ່ສົມດຸນ ແລ້ວຄົນທີ່ຮັບຜົນກະທົບແທ້ໆ ກໍຄືຄົນທີ່ມີເງິນເດືອນໜ້ອຍ, ຄົນທີ່ມີລາຍຮັບຈຳກັດ, ຄົນທີ່ມີລາຍຮັບທີ່ມີເພດານ. ອັນນີ້ກໍຄືຂໍ້ເສຍຂອງເງິນເຟີ້. ໄພເງິນເຟີ້ເປັນໄພທີ່ຮ້າຍແຮງທີ່ສຸດ. ເຮົາສັງເກດເບິ່ງເວລາເຮົາຊື້ເຄື່ອງຈາກປະເທດໄທເນາະ, ເຂົາກໍໄລ່ເປັນເງິນບາດ ແຕ່ວ່າເຮົາຈະເອົາເງິນກີບນີ້ໄປແລກບັກຫຼາຍໆ. ສົມມຸດວ່າ 1,000 ບາດ, ລາຄາ 1,000 ບາດ ແຕ່ວ່າເຮົາເອົາເງິນ 6-7 ແສນໄປແລກເອົາ 1,000 ບາດ. ເວົ້າງ່າຍໆ ຄືເຮົາຊື້ທີ່ດິນເນາະ ໃນປີ 2018-19 ເຮົາຊື້ທີ່ດິນແຕ່ກີ້ຫັ້ນ ຕາແມັດໜຶ່ງເຂົາເຈົ້າຂາຍ ສົມມຸດວ່າ 1,000 ບາດເນາະ, ແຕ່ກີ້ 250,000 ປັດຈຸບັນນີ້ເຮົາຕ້ອງໃຊ້ເງິນ 6-7 ແສນເນາະ ຈຶ່ງຊິໄດ້ຊື້ດິນຕໍ່ແມັດກາເລ. ອັນນີ້ກໍຄືມັນບໍ່ສອດຄ່ອງ ແລະ ປະເທດເຮົານີ້ຈະເອົາເງິນຕາຕ່າງປະເທດນີ້ເປັນຫຼັກເນາະ ໃນການແລກປ່ຽນ. ສະນັ້ນ ຄືມັນບໍ່ສົມດຸນ ມັນບໍ່ສົມດຸນເນາະ ລະຫວ່າງສິນຄ້າກັບເງິນນີ້ ມັນຫຼາກຫຼາຍຢ່າງທີ່ເຮົາຕ້ອງແກ້ໄຂ ທີ່ເຮົາຕ້ອງໄດ້ເບິ່ງວ່າເຮົາຊິທັນເຂົາແບບໃດເນາະ. ເພາະວ່າສິນຊັບ ສິນຄ້າຕ່າງໆທີ່ເຮົາຂາຍນີ້ ເຂົາຈະແປເປັນເງິນຕາຕ່າງປະເທດ. ເມື່ອເຂົາແປເປັນເງິນຕາຕ່າງປະເທດ ຄົນທີ່ຫາເງິນກີບ ຫຼືວ່າຄົນທີ່ຫາເງິນສະກຸນເງິນກີບນີ້ ຕ້ອງໄດ້ຫາໃຫ້ມັນໄດ້ຫຼາຍກວ່າເກົ່າ ໃຫ້ມັນໄດ້ຫຼາຍກວ່າເກົ່າ ເພື່ອໄປທຽບເອົາເງິນທີ່ມັນເຟີ້ຫັ້ນ ໃຫ້ມັນໃກ້ຄຽງກັນທີ່ສຸດເນາະ. ອັນນີ້ຄືຂໍ້ເສຍຂອງໄພເງິນເຟີ້ເນາະ, ຄືທຳມະດາສາມັນຄືເຮົານີ້ຈະມີຜົນກະທົບຮ້າຍແຮງເນາະ. ມີຜົນກະທົບຮ້າຍແຮງຫຼາຍຢ່າງເນາະ ສຳລັບຊີວິດ. ໃຫ້ເຮົາສັງເກດເບິ່ງງ່າຍໆເນາະ ສະຫຼຸບສັ້ນໆ ກໍຄືເຮົາຫາເງິນເດືອນໜຶ່ງ 5 ລ້ານ 10 ລ້ານ ແຕ່ວ່າໃຊ້ຈ່າຍບໍ່ພໍ. ອັນນີ້ກໍຄືບັນຫາເງິນເຟີ້ແຫຼະເນາະ. ຖ້າວ່າຈະຮູ້ໂຕນີ້ກໍເປັນເງິນເຟີ້. ໂຕທີສອງນີ້ ເທຣນໂລກເທັກໂນໂລຢີເນາະ ປັດຈຸບັນນີ້ກໍຄືມັນມາຈາກການເງິນເນາະ ມັນມາຈາກເປັນສິນຊັບດິຈິຕອນຫຼາກຫຼາຍຢ່າງ. ສະນັ້ນ ເທຣນປັດຈຸບັນນີ້ຈະມີເວັບ 3.0 ຈະເປັນບລັອກເຊນຫຍັງຕ່າງໆ. ສະນັ້ນ ຈຸດນີ້ຖ້າວ່າເຮົາບໍ່ສຶກສາເນາະ ເຮົາອາດຈະເປັນຄົນລ້າຫຼັງໄປເນາະ. ໃນການສຶກສາຕະຫຼາດການເງິນນີ້ຈະເປັນດີສຳຄັນທີ່ສຸດເນາະ. ຕໍ່ມາ ອິດສະຫຼະພາບທາງດ້ານເວລາເນາະ. ອິດສະຫຼະພາບທາງດ້ານເວລາກໍຄືຫຍັງ? ກໍຄືຖ້າເຮົາໄດ້ສຶກສາໃນລະດັບໜຶ່ງແລ້ວເນາະ ຖ້າເຮົາມີແອັດເຊັດເປັນດິຈິຕອນບໍ່ ແລ້ວເຮົາມີເງິນເປັນຄຣິບໂຕເຄຣິນຊີບໍ່ຕ່າງໆ ເຮົາອາດຊິສາມາດອິດສະຫຼະພາບທາງດ້ານເວລາ ເຮົາຈະໄປໃສມາໃສກໍສະດວກສະບາຍ ໂດຍທີ່ບໍ່ຕ້ອງຄຳນຶງເຖິງວຽກປະຈຳຂອງເຮົາເນາະ. ເຮົາສາມາດກົດຊື້ກົດຂາຍຢູ່ໃສກໍໄດ້ເນາະ ວ່າແຕ່ມີອິນເຕີເນັດ. ອັນນີ້ກໍຄືຂໍ້ດີຂອງເຮົາມາສຶກສາຕະຫຼາດການເງິນເນາະ. ໂຕທີສີ່ຈະເປັນໂລກລະບາດເນາະ ເຊິ່ງເຮົາຮູ້ແລ້ວເນາະ ໃນຊຸມປີ 2018-19 ນີ້ກໍຄືໂລກລະບາດເປັນໂຄວິດ-19. ໂລກໂຄວິດ-19 ນີ້ເປັນ disrupt ຫຼາຍໆຢ່າງເນາະ ບໍ່ວ່າຈະເປັນຕະຫຼາດການເງິນ ຕະຫຼາດການຂາຍແບບດັ້ງເດີມເນາະ ປັດຈຸບັນນີ້ຈະເປັນ e-commerce ອີ່ຫຍັງຕ່າງໆ ລຽບຮ້ອຍເບິດແຫຼະເນາະ. ຖ້າຜູ້ໃດທີ່ບໍ່ປັບຕາມເນາະ ຖ້າບໍ່ປັບຕາມຕະຫຼາດການເງິນ ນະ ປັດຈຸບັນເນາະ ເຮົາຈະຕົກເທຣນແນ່ນອນເນາະ. ອັນນີ້ກໍຄືມັນຊິຫຼາຍໆຢ່າງເນາະທີ່ປ່ຽນແປງ ແລະ ຕະຫຼາດ Forex ນີ້ມັນເປັນຕະຫຼາດການພະນັນ ແລະ ແຊລູກໂສ້ແມ່ນແທ້ບໍ່? ຫຼາຍຄົນອາດຈະເຂົ້າໃຈແບບນີ້ເນາະ ຕະຫຼາດ Forex ນີ້ເປັນຕະຫຼາດທີ່ການພະນັນ ແລະ ແຊລູກໂສ້ ເຊິ່ງຫຼາຍໆຄົນອາດຈະຈຳໃນຫົວຢູ່ວ່າມັນເປັນແນວນີ້ແທ້ເນາະ. ເຊິ່ງໃນນີ້ໃຫ້ເປີດມຸມມອງກ່ອນເນາະ ໃຫ້ເປີດມຸມມອງໃນການເບິ່ງວ່າຕະຫຼາດ Forex ກັບຕະຫຼາດການເງິນນີ້ມັນເປັນແຊລູກໂສ້ແທ້ບໍ່? ໃນຕະຫຼາດ Forex ນີ້ມັນຊິມີຫຼາກຫຼາຍຢ່າງທີ່ແອບແຝງເຂົ້າໄປເນາະ ຈະເປັນພວກສີດຳ ສີເທົາເນາະ ກໍເອົາຕະຫຼາດ ແອບອ້າງເອົາຕະຫຼາດ Forex ນີ້ໄປເຮັດໃນສິ່ງບໍ່ດີເນາະ ໄປແນະນຳສິ່ງບໍ່ດີ ໂດຍທີ່ມັນບໍ່ຖືກຕ້ອງຕາມທິດສະດີ ຫຼື ຫຼັກການຂອງຕະຫຼາດ Forex ມີຫຼາຍແທ້ ກໍມີຫຼາຍເນາະ. ສະນັ້ນ ມື້ນີ້ເຮົາຈະມາຮູ້ກ່ຽວກັບການຕະຫຼາດ Forex ເນາະ ວ່າມັນເປັນລັກສະນະແບບໃດ ຄືມັນເປັນການພະນັນແທ້ບໍ່? ຄືຖ້ານິຍາມຂອງການພະນັນນີ້ ຄ້າຍໆຄືການຄາດເດົາເນາະ ການຄາດເດົາໂດຍທີ່ບໍ່ມີປັດໄຈ ຫຼືວ່າອະດີດຂອງມັນວ່າມັນຈະເກີດອີ່ຫຍັງ ເຮົາບໍ່ສາມາດວິເຄາະ ເຮົາບໍ່ສາມາດວິເຄາະລາຄາ ຫຼືວ່າບໍ່ສາມາດວິເຄາະ ຫຼືວ່າມັນບໍ່ສາມາດ ມັນບໍ່ມີຂໍ້ມູນ data ຍ້ອນຫຼັງໃຫ້ເຮົາວິເຄາະໄດ້. ອັນນີ້ຄືການພະນັນ. ການພະນັນຄ້າຍໆຄືການຄາດເດົາວ່າມັນຊິຂຶ້ນ ຫຼືມັນຊິລົງ, ມັນຊິອອກແບບທີ່ເຮົາຄິດ ຫຼືມັນຊິອອກແບບທີ່ເຮົາເວົ້າເນາະ. ອັນນີ້ກໍຄືການພະນັນ. ແລະ ໃນຕະຫຼາດ Forex ມັນບໍ່ແມ່ນແບບນັ້ນເນາະ, ມັນຍືດຫຍຸ່ນເນາະ. ໃນຕະຫຼາດ Forex ນີ້ເຮົາສາມາດວິເຄາະໄດ້ເນາະ, ວິເຄາະທາງດ້ານ Technical ທາງດ້ານ Fundamental ມັນຈະເປັນຫຼັກປັດໄຈດ້ານ Technical ປັດໄຈດ້ານເສດຖະກິດຕ່າງໆ ເຮົາສາມາດວິເຄາະໄດ້ເນາະ. ອັນນີ້ກໍຄື Forex ແມ່ນການພະນັນບໍ່? ອັນນີ້ກໍຄືໃຫ້ທຸກຄົນໄປພິຈາລະນາເບິ່ງເນາະ. ແລ້ວກໍ Forex ການເທຣດ Forex ນີ້ແມ່ນຕ້ອງຜ່ານໂບຣກເກີ. ແນ່ນອນ ເຮົາຕ້ອງເລືອກໂບຣກເກີໃຫ້ເປັນໂບຣກເກີທີ່ໄດ້ມາດຕະຖານ, ໄດ້ມີລາຍເຊັນຈາກການກຳກັບດູແລຂອງປະເທດທີ່ມີຄວາມໜ້າເຊື່ອຖືເນາະ. ອັນນີ້ກໍໃຫ້ໄປເລືອກເບິ່ງ. ຖ້າຜູ້ໃດທີ່ຢາກຮູ້ກ່ຽວກັບໂບຣກເກີ ກໍສາມາດເຂົ້າໄປເບິ່ງຢູ່ໃນເວັບໄຊເນາະ haboo.com ເນາະ, ກໍສາມາດເຂົ້າໄປເບິ່ງໂບຣກເກີ ແລະ ຈະມີໂບຣກເກີທີ່ໃຫ້ເຮົາອ່ານຢູ່ໃນຫັ້ນເນາະ. ແລະ Forex ນີ້ຈະເປັນແຊລູກໂສ້ບໍ່? ຫຼາຍຄົນອາດຈະໄດ້ຍິນຄຳວ່າ Forex ແຊລູກໂສ້ເນາະ ແລ້ວກໍແນະນຳຜູ້ນີ້ ແລ້ວກໍໄດ້ຮັບຄຳແນະນຳ ໄດ້ຮັບຄຳແນະນຳ. ແທ້ຈິງແລ້ວ Forex ມັນບໍ່ໄດ້ຄ່າແນະນຳເນາະ. ສົມມຸດວ່າເຮົາໄປແນະນຳທ້າວ A ແລ້ວເຮົາຊິເອົາເງິນຈາກທ້າວ A ມາແບ່ງເຮົາ ບໍ່ມີເນາະ. ຄືທຸກຢ່າງ ຖ້າເຮົາໄປແນະນຳຄົນອື່ນເນາະ ຖ້າຄົນອື່ນເກີດບໍ່ມີການຊື້ຂາຍເນາະ ເຮົາກໍຈະບໍ່ໄດ້ເງິນເນາະ. ສະນັ້ນໃນຕະຫຼາດ Forex ນີ້ ມັນເປັນຕະຫຼາດສູນກາງຂອງຕະຫຼາດການເງິນທີ່ເຮົາສາມາດຊື້ຂາຍເນາະ. ຖ້າເຮົາໄດ້ກຳໄລ ເຮົາສາມາດຖອນໄດ້ແທ້, ຖ້າເຮົາເສຍ ເຮົາກໍເສຍແທ້ເນາະ ອັນນີ້. ແຕ່ວ່າ ໂດຍລວມໆນີ້ເຮົາຕ້ອງໄດ້ເລືອກໂບຣກເກີເນາະ ໃຫ້ມັນດີ. ແລະ ການແຊລູກໂສ້ນີ້ມັນຈະມີຫຼາກຫຼາຍຢ່າງ, ບາງຄົນອາດຈະໄປໂປຣໂມດ Forex ນີ້ອາດຈະເປັນ EA ເນາະ, ອັນນີ້ກະບໍ່ໄດ້ແອນຕິ EA ຂອງແຕ່ລະຄົນຈະວ່າບໍ່ດີເນາະ, EA ຫຼືວ່າ Copy Trade ຫຼືວ່າຝາກເທຣດກໍໄດ້. ຖ້າເປັນແບບນີ້ນີ້ ໃຫ້ຄົນທີ່ເບິ່ງຄລິບນີ້ເນາະ ໃຫ້ຢຸດເນາະ, ໃຫ້ໄປແອນຕິ ບໍ່ຟ້າວກ່ອນເນາະ, ໃຫ້ເຮົາຮຽນກ່ອນ, ໃຫ້ເຮົາຮຽນດ້ວຍຕົນເອງກ່ອນ, ໃຫ້ມັນເຂົ້າໃຈເລິກໆກ່ອນ, ຈຶ່ງເປີດມຸມມອງຂອງການ Copy Trade ຫຼືວ່າການໄປຕາມສິກແນວຂອງຄົນອື່ນບໍ່ ຫຼືວ່າຝາກໃຫ້ຄົນອື່ນເທຣດບໍ່. ເຊິ່ງຫຼາຍໆຄົນອາດຈະຍັງບໍ່ມີຄວາມຮູ້ ຫຼືວ່າຄົນທີ່ມັກງ່າຍຈະເອົາເງິນຕົວເອງນີ້ໃຫ້ຝາກໃຫ້ຄົນອື່ນເທຣດ ແລ້ວພອດແຕກ. ອັນນີ້ກໍຄືຂໍ້ຄິດທີ່ວ່າເປັນພາບລົບໃຫ້ກັບ Forex. ສະນັ້ນ ຖ້າຈະເຂົ້າມາໃນຕະຫຼາດ Forex ຕ້ອງສຶກສາດ້ວຍຕົນເອງ, ເທຣດດ້ວຍຕົນເອງຈະດີກວ່າ. ອັນນີ້ເນາະ ສຳລັບການເທຣດໃນຕະຫຼາດ Forex ລັກສະນະແບບນີ້. ບັດນີ້ການເທຣດມັນສຳເລັດໄດ້ແທ້ບໍ່? ເຊິ່ງຫຼາຍໆຄົນອາດຈະມີຄຳຖາມແບບນີ້ ແລະ ບາງຄົນອາດຈະເວົ້າວ່າຄົນທີ່ເທຣດ Forex ນີ້ ໂອ້ ເປັນຄົນລວຍ, ເປັນຄົນທີ່ success ມີເງິນນູ້ນນີ້ນັ້ນ. ບາງຄົນອາດແບບຄ້າຍໆຄືເວົ້າສຽດສີອິດສາ, ບາງຄົນຈະມີຫຼາກຫຼາຍແບບນີ້ເນາະ ແລະ ບາງຄົນອາດຈະບໍ່ເຫັນດີນຳເນາະ ໃນການເທຣດໃນຕະຫຼາດ Forex ແລະ ມັນຈະເກີດມີຄຳຖາມ ການເທຣດມັນສາມາດສຳເລັດແທ້ບໍ່? ບັດນີ້ຂ້າພະເຈົ້າຢາກຕັ້ງຄຳຖາມວ່າ ທຸກອາຊີບໃນໂລກນີ້ມັນມີແຕ່ຄົນຢາກປະສົບຜົນສຳເລັດທັງນັ້ນ ແລະ ທຸກຄົນທີ່ເຮັດຈາກອາຊີບນັ້ນມັນສຳເລັດແທ້ບໍ່? ອັນນີ້ກະເຮົາສັງເກດເບິ່ງຫຼາຍໆອາຊີບເນາະ, ບໍ່ວ່າຈະເປັນອາຊີບນັກທຸລະກິດ, ອາຊີບ ຫຼາຍໆອາຊີບເນາະ, ບໍ່ວ່າອາຊີບ ເອົາອາຊີບພາກລັດກ່ອນຊະ, ອາຊີບຄູ, ອາຊີບອີ່ຫຍັງຕ່າງໆ, ມັນບໍ່ມີເທົ່າໃດຄົນທີ່ຈະປະສົບຜົນສຳເລັດເນາະ. ໃນຕະຫຼາດທຸກອາຊີບຄືກັນເນາະ, ມັນຈະບໍ່ສາມາດຈະປະສົບຜົນສຳເລັດທຸກຄົນເນາະ. ຄົນທີ່ຈະປະສົບຜົນສຳເລັດ ມັນຕ້ອງເປັນຄົນທີ່ພິເສດເນາະ, ທຸກອາຊີບເນາະ, ບໍ່ວ່າຈະອາຊີບອອນລາຍ, ອາຊີບອີ່ຫຍັງຕ່າງໆ, ແຕ່ຂາຍເຄື່ອງອອນລາຍ, ຂາຍເຄື່ອງກໍ່ສ້າງ, ຂາຍ ມີປ້ຳນ້ຳມັນ, ມີຫຍັງຕ່າງໆ, ທຸກຄົນສາມາດປະສົບຜົນສຳເລັດ ແລະ ທຸກຄົນສາມາດລົ້ມເຫຼວໄດ້ເນາະ. ມັນບໍ່ສະເພາະແຕ່ຈະປະສົບຜົນສຳເລັດ, ມັນຈະມີສອງດ້ານເນາະ, ເປັນຫຼຽນສອງດ້ານເນາະ, ດ້ານສຳເລັດ ແລະ ດ້ານລົ້ມເຫຼວເນາະ, ມັນມີທຸກອາຊີບ. ສະນັ້ນ ຢ່າໄປແອນຕິວ່າຕະຫຼາດການເທຣດມັນຈະສຳເລັດແທ້ບໍ່. ທຸກຢ່າງ, ທຸກອາຊີບໃນໂລກນີ້ ມັນມີທັງຄົນສຳເລັດ ແລະ ຄົນລົ້ມເຫຼວ. ອັນນີ້ກໍຄືໃຫ້ທຸກທ່ານໄປພິຈາລະນາເບິ່ງເນາະ ວ່າມັນສາມາດສຳເລັດແທ້ບໍ່. ວັນນີ້ເນາະ ຖ້າເຮົາບໍ່ສຶກສາເນາະ ໂລກເຮົາກໍຈະປ່ຽນ, ໂລກກໍປ່ຽນ, ໂລກກໍປ່ຽນເຮົາຢູ່ດີເນາະ. ຄວາມໝາຍຄືຖ້າເຮົາສຶກສາມື້ນີ້, ມື້ໜ້າເຮົາກໍອາດຈະສຶກສາຄືເກົ່າ, ເພາະວ່າໂລກມັນຈະປ່ຽນ, ປ່ຽນ, ປ່ຽນໄປເລື້ອຍໆ. ຫຼາຍໆຄົນຈະສັງເກດເບິ່ງ ຈາກຄົນທີ່ບໍ່ຫຼິ້ນ TikTok ອ້າວ ເປັນຫຍັງຄືຫຼິ້ນ? ຈາກຄົນທີ່ບໍ່ຫຼິ້ນ Facebook ເປັນຫຍັງຄືຫຼິ້ນ? ອັນນີ້ແຫຼະ ຖ້າເຮົາບໍ່ປ່ຽນແປງ ແນ່ນອນໂລກມັນປ່ຽນແປງເຮົາຢູ່ດີ. ຖ້າເຮົາຢູ່ຄົນດຽວແລ້ວ ຄົນອື່ນປ່ຽນແປງ ແນ່ນອນເຮົາຕ້ອງປັບໄປຕາມເຂົາ. ອັນນີ້ກໍຄືໃນຕະຫຼາດ Forex ໃນຕະຫຼາດການເງິນ ອາດຈະເປັນລັກສະນະແບບດຽວກັນເນາະ. ສະນັ້ນໃນຄລິບນີ້ເນາະ ຂໍຈົບພຽງເທົ່ານີ້ເນາະ ເພື່ອບໍ່ໃຫ້ຄລິບວິດີໂອນີ້ຍາວເກີນໄປເນາະ. ສຳລັບທ່ານໃດທີ່ມີຄຳຄິດເຫັນກ່ຽວກັບການເລີ່ມຕົ້ນໃນຕະຫຼາດ Forex ກໍສາມາດສະແດງຄວາມຄິດເຫັນໄດ້ ແລະ ກໍສາມາດຕິຕຽນບັນຫາຂອງການບັນຍາຍໃນວິດີໂອຕົວນີ້ໄດ້ເນາະ. ສຳລັບຖ້າທ່ານໃດທີ່ເຫັນຄລິບນີ້ມີປະໂຫຍດເນາະ ກໍສາມາດກົດໄລ ກົດແຊໃຫ້ຂ້າພະເຈົ້າເນາະ ເພື່ອຂ້າພະເຈົ້າຈະໄດ້ເຮັດຄລິບວິດີໂອຕໍ່ໆໄປໃຫ້ກັບເພື່ອນໆເນາະ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.